ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງ Lifestyle by ໄວ. ກໍຄືມື້ນີ້ກັບມາພົບກັບໄວອີກແລ້ວເນາະ. ດົນແລ້ວທີ່ວ່າບໍ່ໄດ້ມານັ່ງຖ່າຍຄລິບອີ່ຫຍັງແບບນີ້ເນາະ, ເຊິ່ງວ່າມື້ນີ້ກະວ່າງເນາະ ເພາະວ່າເປັນມື້ວັນທິດທີ່ຜ່ານມາກະຊອກເວລາຍາກຫຼາຍ ເພາະວ່າຊ່ວງນີ້ຫັ້ນວຽກຫຼາຍໆ ພີ່ນ້ອງເອີຍ ແລະ ບໍ່ຄ່ອຍຊິມີເວລາໄປໃສ ບໍ່ຄ່ອຍຊິມີເວລາມານັ່ງເຮັດຄລິບແບບນີ້ເນາະ. ແລະ ມື້ນີ້ຫັ້ນໄວຊິມາເວົ້າໃນປະເດັນໃນຫົວຂໍ້ທີ່ວ່າເຮົາຄວນຝາກທ້ອງຢູ່ໄທ ຫຼືວ່າຢູ່ລາວດີເນາະ. ການຝາກທ້ອງຢູ່ໄທຢູ່ລາວນີ້ ມັນແຕກຕ່າງກັນແນວໃດ? ມັນມີຜົນດີຜົນເສຍແນວໃດເນາະ? ກະມື້ນີ້ໄວຊິມາເວົ້າໃຫ້ທຸກຄົນຟັງເນາະ, ມາແຊປະສົບການໂຕຈິງຈາກໂຕເອງນີ້ແຫຼະເນາະ. ເຊິ່ງວ່າດຽວນີ້ກະໄວຢູ່ໃນໄຕມາດທີ 3 ແລ້ວ ແລະ ກຳລັງຄອງຢູ່ເນາະ. ແລະ ສຳລັບຄລິບນີ້ກໍບໍ່ໄດ້ພາດພິງເຖິງອີ່ຫຍັງ ເຖິງໃຜ ເຖິງລາວ ຫຼືວ່າໄທ ຫຼືວ່າແນວໃດ, ແຕ່ວ່າເຮົາຢາກອອກມາແຊປະສົບການໂຕຈິງຈາກເຮົາເອງເນາະ. ແລະ ຕາມທີ່ໄວໄດ້ຖາມແມ່ໆຫຼາຍໆຄົນເນາະ ທີ່ວ່າມີປະສົບການຝາກທ້ອງຢູ່ໄທຢູ່ລາວກໍດີເນາະ, ແລະ ມື້ນີ້ໄວກໍຊິມາແຊປະສົບການໃນຫົວຂໍ້ໂຕນີ້ ເວົ້າງ່າຍໆເນາະ. ໂອເຄ ເຮົາມາເຂົ້າຫົວຂໍ້ກັນເລີຍ. ໃນປະເດັນທີ່ຈະມາເວົ້ານີ້ກໍມີຢູ່ສາມຫົວຂໍ້ ສາມຫົວຂໍ້ຫຼັກໆເນາະ, ກໍຄືປະເດັນໂຕທີໜຶ່ງ ກໍຄືເວົ້າເລື່ອງຄ່າໃຊ້ຈ່າຍ. ສຳລັບຄ່າໃຊ້ຈ່າຍໄປຝາກທ້ອງຢູ່ໄທຫັ້ນ ມັນເປັນຈັ່ງໃດ? ສູງ ເພາະວ່າເຮົາຕ້ອງເດີນທາງຂ້າມປະເທດ. ເວົ້າງ່າຍໆວ່າໄປຝາກທ້ອງຢູ່ຕ່າງປະເທດ. ອູ້ ຟັງແລ້ວອິນເຕີມາກ ວ້າວ ເນາະ. ແລະ ມັນຄ່າໃຊ້ຈ່າຍສູງ ມາບວກກັບຄ່າເງິນທີ່ສູງຢູ່ແລ້ວ ຄືຄູ່ມື້ນີ້ເນາະ ຄ່າເງິນບາດສູງ ສູງອີ່ຫຼີ ຄ່າເງິນແຂງໂຕແຮງເນາະ. ແລະກະ ມັນກະເລີຍເຮັດໃຫ້ຄ່າໃຊ້ຈ່າຍທຸກໆຢ່າງສູງໄປຕາມໆກັນເນາະ ສຳລັບການຝາກທ້ອງຢູ່ໄທ. ແລະ ບາດນີ້ການຝາກທ້ອງຢູ່ລາວເປັນຈັ່ງໃດ? ການຝາກທ້ອງຢູ່ລາວ ຄ່າໃຊ້ຈ່າຍການຝາກທ້ອງຢູ່ລາວມັນກະໂອເຄເນາະ. ຈັ່ງໃດຈັ່ງວ່າຈັ່ງຊັ້ນ ຄືປະສົບການຕົວຈິງທີ່ໄວໄປຝາກທ້ອງຢູ່ໂຮງໝໍລັດຢູ່ລາວເນາະ ຢູ່ບ້ານເຮົາເອງນີ້ແຫຼະ ກະຄືມັນບໍ່ໄດ້ເສຍອີ່ຫຍັງຫຼາຍເນາະ. ຕັ້ງແຕ່ຝາກຈົນດຽວນີ້ ຈົນຮອດໄຕມາດທີ 3 ແລ້ວ ກະຄືໄດ້ເສຍເງິນໄປແຕ່ປະມານ 200,000 ປາຍເທົ່ານັ້ນ. ຖ້າຕີເປັນເງິນບາດກະຈະຢູ່ປະມານ 400-500 ບາດນີ້ແຫຼະເນາະ. ເພາະວ່າທຸກຢ່າງເພິ່ນກວດ ເພິ່ນເຊັກໃຫ້ເຮົາ ຫວ່ານຢາທີ່ວ່າເພິ່ນສັກຢາໃຫ້ເຮົາອີ່ຫຍັງຕ່າງໆ ການບໍລິການອີ່ຫຍັງຕ່າງໆ ແມ່ນຟຣີຢູ່ບ້ານເຮົາຫັ້ນເນາະ. ແລະ ສຳລັບຄ່າໃຊ້ຈ່າຍການຝາກທ້ອງແມ່ນຍົກໃຫ້ບ້ານເຮົາເລີຍເນາະ ເພາະວ່າບ້ານເຮົານີ້ກະໂອເຄແລ້ວເນາະ. ແລະ ຂໍ້ຕໍ່ມາກະຄືການບໍລິການເນາະ. ສຳລັບການບໍລິການຢູ່ໄທເປັນຈັ່ງໃດ? ຕາມທີ່ແມ່ໆຫຼາຍຄົນໄປຝາກເນາະ ກະຄືໄວກະໄດ້ຖາມຫຼາຍຄົນຢູ່ ເຂົາເຈົ້າກະມັກໄປຝາກທ້ອງຢູ່ໄທຢູ່. ຢູ່ໄທນີ້ໜຶ່ງມາມັນສະດວກສະບາຍ ມັນທັນໃຈ. ແນ່ນອນການບໍລິການທີ່ແບບວ່າເຮົາໄດ້ເສຍຄ່າໃຊ້ຈ່າຍໄປຫຼາຍແລ້ວ ເຮົາກໍຕ້ອງໄດ້ຮັບສິ່ງດີໆກັບມາເນາະ ນັ້ນຄືການບໍລິການທີ່ດີ. ບໍ່ວ່າຊິເປັນດ້ານໃດກະຊ່າງເນາະ ມັນກະດີ ການບໍລິການເຂົາກະ ເຮົາບໍ່ໄດ້ຖ້າດົນ ເຂົາໃສ່ໃຈເຮົາດີເນາະ ແລະກະທຸກຢ່າງໃນຫັ້ນມັນກະໂອເຄວ່າຊັ້ນຊະ. ແຕ່ວ່າການບໍລິການຢູ່ໂຮງໝໍບ້ານເຮົາເດເປັນຈັ່ງໃດ? ກະດີຄືກັນ ແຕ່ເຮົາຕ້ອງໄດ້ຖ້າດົນເນາະ. ຖ້າດົນໝ່ອງໃດ? ຖ້າດົນໝ່ອງທີ່ວ່າມັນມີຄົນໄປຝາກທ້ອງຫັ້ນຫຼາຍ ແລະກະຄິວຫັ້ນກະຍາວເນາະ. ຕາມທີ່ໄວໄປຝາກເອງນີ້ ເຮົາໄປຮອດ 8 ໂມງເຊົ້າ ຈົນເກືອບ 1 ໂມງຈັ່ງໄດ້ແລ້ວ. ເປັນຍ້ອນຫຍັງ? ຍ້ອນວ່າມັນຄົນໄປໃຊ້ບໍລິການຫຼາຍ ແລະເຮົາຕ້ອງໄດ້ຖ້າຄິວໄປ ຕ້ອງໄດ້ຖ້າຄິວກັນ ແລະແພດໝໍເພິ່ນກະອັນນັ້ນ ເອົາໃຈໃສ່ເຕັມທີ່ ແຕ່ວ່າຄົນມັນຫຼາຍ ມັນກະຕ້ອງໄດ້ຖ້າດົນເນາະ ສຳລັບການບໍລິການໃນຈຸດນີ້ຫັ້ນນະ. ແຕ່ບໍ່ຮູ້ ບໍ່ໝັ້ນໃຈວ່າຊິຍົກໃຫ້ການບໍລິການຢູ່ລາວ ຫຼື ຢູ່ໄທດີເນາະ, ແຕ່ວ່າໂຕນີ້ກະຄິດວ່າຄືຊິດີເບີດສອງຫັ້ນແຫຼະເນາະ, ແຕ່ວ່າມັນໄປຢູ່ໃສມັນກໍຕ້ອງໄດ້ຖ້າເນາະ. ແລະ ຂໍ້ຕໍ່ມາກໍຄືການເດີນທາງ. ຄວາມສະດວກສະບາຍໃນການເດີນທາງນີ້ຕ້ອງຍົກໃຫ້ບ້ານເຮົາເນາະ, ຖ້າວ່າຈະຝາກທ້ອງຈະໄດ້ຈັ່ງວ່າຈັ່ງຊັ້ນ. ການທີ່ວ່າເຮົາຝາກທ້ອງຢູ່ບ້ານເຮົາເອງນີ້ ການເດີນທາງມັນ ເຮົາກໍຕ້ອງການຄວາມສະດວກສະບາຍຢູ່ແລ້ວ. ໜຶ່ງມາມັນໃກ້ ອັນສອງມາມັນບໍ່ເປືອງຄ່າໃຊ້ຈ່າຍອີ່ຫຍັງຫຼວງຫຼາຍເນາະ ສຳລັບການເດີນທາງຢູ່ບ້ານເຮົານີ້ ເພາະວ່າມັນບໍ່ໄດ້ກະກຽມອີ່ຫຍັງຫຼວງຫຼາຍເນາະ ເພາະວ່າສົມມຸດວ່າເກີດເຫດສຸກເສີນມາ ເຈັບທ້ອງ ປືດໄປບາດດຽວກໍຮອດໂຮງໝໍແລ້ວເນາະ. ແຕ່ຖ້າວ່າເຮົາຝາກຢູ່ໄທ ເຮົາຍັງເສຍເວລາໃນການເດີນທາງ ເສຍຄ່າໃຊ້ຈ່າຍນູ້ນນີ້ນັ້ນ ບວກຕາມມາອີກຫຼາຍຢ່າງເນາະ. ສຳລັບການເດີນທາງແມ່ນຍົກໃຫ້ບ້ານເຮົາເອງເນາະ ແລະ ເປັນຈັ່ງໃດສຳລັບຄລິບນີ້ກໍເບິດເທົ່ານີ້ໃດ໋ ຊິມາແຊປະສົບການກໍແມ່ນເບິດເທົ່ານີ້ເນາະ. ການຝາກທ້ອງກໍມັນບໍ່ໄດ້ມີຂັ້ນຕອນອີ່ຫຍັງຫຼວງຫຼາຍເນາະ ມີແຕ່ເຮົາກໍປະຕິບັດຕາມແພດເພິ່ນສັ່ງເນາະ ຕາມແພດເພິ່ນແນະນຳຫັ້ນເນາະ. ສຳລັບໄປຝາກທ້ອງກໍໄດ້ ກໍກິນອາຫານຄົບຫ້າໝູ່ຕາມເພິ່ນວ່າເນາະ ກະປະຕິບັດຕາມແພດວ່າຫັ້ນແຫຼະ ກໍຄືຕອນນີ້ເປັນແມ່ມືໃໝ່. ຖ້າວ່າທ່ານໃດມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ແດ່ເດີ. ສຳລັບຄລິບນີ້ກະຊິເວົ້າແຕ່ເທົ່ານີ້ເນາະ ແລະ ສຳລັບມື້ນີ້ກະແມ່ນເບິດເທົ່ານີ້. ຂໍຂອບໃຈຫຼາຍໆ. ບາຍບາຍ.